ເຈົ້າ ຂໍອະນຸຍາດເຂົ້າສູ່ພິທີເນາະ. ອັນນີ້ແມ່ນກ້ອນກຳລັງເນາະ ຈາກນ້ອງນັກຮຽນ ນ້ອງຊາວໜຸ່ມເຍົາວະຊົນ ມສ ພີນ ແລະ ມສ ເຊທັງໝວກ ຈຳນວນ 60 ທ່ານເນາະ ນ້ອງ ຈຳນວນ 60 ນ້ອງ ເປັນຂະບວນນຳໜ້າກ້ອນກຳລັງ. ເຍົາວະຊົນຈຳນວນ 60 ນ້ອງເນາະ ຊາວໜຸ່ມຈຳນວນ 60 ນ້ອງ. ເອົາ ສະບັດສູງໆເດີ ນ້ອງນ້ອຍເຍົາວະຊົນ ສະບັດຂຶ້ນສູງໆແດ່ ມາທາງຄະນະປະທານແດ່ເນາະ ເພາະວ່າມື້ນີ້ເປັນໄລຟ໌ສົດທາງເຟສບຸກເນາະ. ຍໍສຸດແຂນເດີ ຍໍສຸດແຂນ ສະບັດສຸດແຂນ. ຕໍ່ໄປແມ່ນກ້ອນກຳລັງຈາກຄະນະບໍລິຫານງານພັກເມືອງ ພະນັກງານອ້ອມຂ້າງເມືອງເນາະ ຈຳນວນຢູ່ 60 ທ່ານເນາະ. ເອົາ ຍົກສະບັດທຸງສຸດແຂນເດີບັນດາທ່ານເດີ ເພື່ອຄວາມເອກອາກຂນົງໃຈເນາະ ສະເຫຼີມສະຫຼອງວັນຊາດ ສະບັດສຸດແຂນໂລດເນາະ. ແນມເບິ່ງກ້ອງແດ່ເດີ ແນມເບິ່ງຄະນະປະທານເພິ່ນແດ່ເນາະ ເພາະວ່າເຮົາໄລຟ໌ສົດຢູ່ປັດຈຸບັນນີ້ເນາະ. ຕໍ່ມາກໍແມ່ນກ້ອນກຳລັງຈາກຫ້ອງການສາທາລະນະສຸກເມືອງພີນເນາະ ມີຈຳນວນຢູ່ 60 ທ່ານເນາະ ກ້ອນກຳລັງ. ຕໍ່ມາແມ່ນກ້ອນກຳລັງຈາກຄູອາຈານເນາະ ຈຳນວນຢູ່ 120 ທ່ານເນາະ ນຳພາໂດຍທ່ານ ສີສະຫວັນ ຫົວໜ້າຫ້ອງການສຶກສາເມືອງພີນ ແລະ ກ້ອນກຳລັງຈາກຄູອາຈານອ້ອມຂ້າງເມືອງ. ເອົາ ຍົກສູງສະບັດເດີ ສະບັດສູງໆເນາະ ຍົກສຸດແຂນເນາະ. ຕໍ່ມາແມ່ນກ້ອນກຳລັງຈາກບ້ານພີນເນາະ ບ້ານນາໂພ ອ້ອມຂ້າງເມືອງເນາະ ເພິ່ນກໍໄດ້ມາຮ່ວມໃນງານມື້ນີ້ ຈຳນວນຢູ່ 60 ເນາະ 60 ທ່ານ ແລະ ມີນັກທຸລະກິດຜູ້ປະກອບການເນາະ ຈຳນວນຢູ່ 30 ທ່ານ. ຈາກອຳນາດການປົກຄອງບ້ານເນາະ ເທດສະບານເຊສະໝຸກ ມີຈຳນວນຢູ່ທ່ານ. ມີກຳລັງ ປກສ ປກສ ບ້ານເນາະ ກໍໄດ້ເຂົ້າມາຮ່ວມ ຈຳນວນຢູ່ 30 ທ່ານ ອ້ອມຂ້າງເມືອງເນາະ. ກ້ອນກຳລັງຂອງບ້ານເວີນວົງຄຳກໍໄດ້ເດີນເນາະ ເປັນຂະບວນກ້ອນໜຶ່ງ ຈຳນວນ 30 ທ່ານ. ກຳລັງຈາກ 3 ອ 3 ເນາະ ຈຳນວນຢູ່ 120 ເນາະ 3 ອ 3 ແລ້ວກໍກຳລັງ ປກສ ເມືອງ ປກສ ເມືອງ ຈຳນວນ 160. ກຳລັງປ້ອງກັນຊາດຈຳນວນ 160 ເນາະ, ກຳລັງປ້ອງກັນຄວາມສະຫງົບຈຳນວນ 80 ເນາະ 80. ກໍເປັນກ້ອນກຳລັງໃຫຍ່ອັນໜຶ່ງເນາະ.